ລົມ ຕັ້ງແຕ່ເກີດມາ ບໍ່ເຄີຍເບິ່ງລົມຕົວເອງ. ຖ້າໃຜບໍ່ເຄີຍເບິ່ງລົມຕົວເອງ ຈົ່ງຕັ້ງໃຈຟັງ. ລົມນີ້ຂອງອານາປານະສະຕິນີ້ ພະພຸດທະເຈົ້າຕັດໄວ້ ຕັດທຸກສິ່ງທຸກຢ່າງ, ຕັດອາລົມໂທສະ ໂມຫະ ໂລພະ, ຕັດຄວາມຢາກຮ້າຍ, ຕັດຄວາມຫຼົງ, ຕັດຄວາມຍຶດຕິດ, ຕັດອັດຕາຕົວຕົນ. ມັນມີກຳລັງ, ມັນມີຢູ່ສາມຮູບແບບລົມນີ້. ຖ້າເກີດວ່າເຮົາເບິ່ງລົມໃຫ້ມັນເປັນໂອໂຕ້ ໃຫ້ມັນເປັນອັດຕະໂນມັດຂອງມັນ, ຕ້ອງມີຄວາມພຽນ ແລະ ມີສັດທາ. ມີຄວາມພຽນ ມີສັດທາ ເບິ່ງລົມ ສີ່ອິລິຍາບົດ. ເຈົ້າຊິເຮັດຫຍັງກໍແລ້ວແຕ່ ຊິນັ່ງ ຊິນອນ ຊິຍ່າງ ຊິເດີນ ໃຫ້ມີຄວາມຮູ້ສຶກ, ຮູ້ສຶກວ່າລົມເຂົ້າລົມອອກ. ຖ້າຍ່າງກໍຮູ້ສຶກວ່າສຳຜັດຊ້າຍຂວາ ຊ້າຍຂວາ. ລົມຂັ້ນທີໜຶ່ງ ມັນຈະເຂົ້າ, ເຮົາຫັນໃຈອອກແຮງໆ ປ່ອຍອອກ, ປອດນີ້ມັນຈະບວມຂຶ້ນ, ປ່ອຍອອກ ປອດມັນຈະແວດ, ດຶງເຂົ້າ ປອດບວມ, ປ່ອຍອອກ ປອດແວດ ແວບລົງ ປະມານສາມບາດ ຫຼື ເຈັດບາດ. ແລະ ເຮົາເບິ່ງເປັນປະຈຳ, ເບິ່ງລົມດຶງເຂົ້າປ່ອຍອອກ, ດຶງເຂົ້າປ່ອຍອອກ, ດຶງເຂົ້າປ່ອຍອອກ. ລົມໂຕນີ້ນະ ມັນເຮັດໃຫ້ເຮົານີ້ສົດຊື່ນເບີກບານ, ເຮັດໃຫ້ຈິດໃຈບໍ່ໝອງບໍ່ເສົ້າ. ຖ້າເບິ່ງລົມຈົນເປັນອັດຕະໂນມັດຂອງມັນ, ລົມມັນມີລະດັບໜຶ່ງ ຄືດຶງເຂົ້າປ່ອຍອອກ, ມັນຈະມີສຽງອຸ່ນໆ ຫຼືວ່າເຢັນໆ, ດຶງເຂົ້າປ່ອຍອອກ, ດຶງເຂົ້າປ່ອຍອອກ, ມັນຈະເປັນອັນດັບແລກ. ຖ້າວ່າເປັນດຶງລົມຈົນມັນເປັນຊ່ຽວຊານອີ່ຫຼີເນາະ ມັນຈະເປັນຢາສູບ, ຄວັນຢາສູບ, ມັນຈະອອກມາຕາມຮູດັງນີ້ ປຶບ ແລະ ດຶງເຂົ້ານີ້ ປ່ອຍອອກ ປຶບ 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 ດັບໄປ ປຶບ ລົມຈະບໍ່ມີແລ້ວບັດນີ້, ລົມຈະບໍ່ມີໃນຮູດັງ, ແຕ່ວ່າມັນມີ, ແຕ່ວ່າໃຫ້ມີຄວາມຮູ້ສຶກວ່າເບິ່ງລົມ, ເບິ່ງເຂົ້າເບິ່ງອອກ, ເບິ່ງເຂົ້າເບິ່ງອອກຢູ່ຫັ້ນ, ດຶງໂຕມັນຈະແຂງເລີຍ, ມັນຈະດຶງຖືຈັ່ງຊີ້ ແຂງເປກເລີຍ, ມັນຈະບໍ່ຄົດບໍ່ງໍ ບໍ່ອຽງຊ້າຍອຽງຂວາ. ດຶງເຂົ້າຈົນນັ່ງສະມາທິ ໃຫ້ມັນເກີດສະຕິແລ້ວບັດນີ້, ເຫັນຄວາມເກີດດັບແລ້ວບັດນີ້ ປຶບ ຖ້າມັນຄິດປຶບ ລົມຈະບໍ່ມີໃນຮູດັງ. ຖ້າມັນດັບປຶບ ລົມຫາຍປຶບ ມັນຈະບໍ່ມີຄວາມຄິດ, ຫາຍເລີຍ, ດັບເລີຍ, ບໍ່ມີຄວາມຄິດເລີຍ. ມັນຈະດຶງເຂົ້າປ່ອຍອອກ, ດຶງເຂົ້າປ່ອຍ, ດຶງເຂົ້າປ່ອຍ, ນັ່ງນິ່ງໆ ແລະ ສະຕິມັນຈະເພີ່ມຂຶ້ນ, ຈະເພີ່ມຂຶ້ນ, ເພີ່ມຂຶ້ນ, ເພີ່ມຂຶ້ນ, ແລ້ວມັນຈະຕັດຄວາມຄິດໄດ້. ຕັດຄວາມປຸງແຕ່ງໄດ້, ຕັດອອກປຶບ ມັນເຫັນຫຍັງ ອາຍະຕະນະເຫັນປຶບ ຕາເຫັນຮູບປຶບ ມັນບໍ່ປຸງແຕ່ງ, ມັນຕັດປຶບ ປັນຍາມັນເກີດເດ້, ມັນຕັດປຶບ ເຫັນປຶບ ມັນຕັດປຶບ ແລ້ວຍິນສຽງປຶບ ສຽງມ່ວນຫຼືສຽງບໍ່ມ່ວນ ມັນຈະຕັດອອກເລີຍ, ອະນິດຈັງ ຕັດປຶບ ຕັດສຽງ, ຕາເຫັນຮູບຕັດ, ຫູໄດ້ຍິນສຽງຕັດ, ດັງໄດ້ກິ່ນຕັດ, ລີ້ນລິ້ມລົດ ມັນກໍຕັດເລີຍ, ມັນບໍ່ທ່ຽງແທ້ແນ່ນອນ. ນີ້ ເຮົາເບິ່ງລົມຈົນເປັນຈິດຕະພາວະນາ ໂດຍເປັນໂອໂຕ້ຂອງມັນ, ມັນຮູ້ ມັນເຫັນ ມັນໄດ້ຍິນ ມັນໄດ້ຟັງ, ມັນຈະເປັນຄົນພິຈາລະນາເອງ, ໂອໂຕ້ຂອງມັນເອງ. ມັນຈະລົງດ້ວຍອະນິດຈັງ, ອະນິດຈັງ, ມັນຈະເກີດປັນຍາ, ຈະເຫັນ ຕາຈະເຫັນຮູບ, ຫູຈະໄດ້ຍິນສຽງ, ດັງຈະໄດ້ກິ່ນ, ລີ້ນຈະລິ້ມລົດ, ມັນຈະພິຈາລະນາຂອງມັນເອງໝົດ ແລະ ມັນຈະເດີນເປັນໂອໂຕ້, ເປັນປັນຍາໂອໂຕ້ຂອງມັນ ໂດຍເດີນປັນຍາຂອງມັນເອງ. ເພາະວ່າລົມຂັ້ນທີສອງ ຈະຂຶ້ນເປັນລົມ ເປັນເມັດພລອຍ ເປັນເມັດ ດຶງເຂົ້າໄປນີ້. ເວລາເຮົາດຶງລົມນີ້ ດຶດ ດຶດ 1 ນາທີ ຫຼື 2 ນາທີນີ້ ເຮົາຊ່ຽວຊານເລື່ອງລົມໄດ໋, ແຕ່ບຸກຄົນນັ້ນຕ້ອງເບິ່ງຊ່ຽວຊານເລື່ອງລົມ. ອອກໄປ ດຶງເປັນເມັດພລອຍອອກມາ ປຶບ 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 ດັບປຶບໄປ, ລົມຈະບໍ່ມີ, ຈະເຂົ້າເປັນ ມັນຈະນິ່ງ ມັນຈະດຶງແຂງໄປ ແຕ່ວ່າມັນມີລົມອະ, ໃນໄລຍະມີລົມ, ແຕ່ວ່າລົມໃນຮູດັງແມ່ນ ມັນຈະລະອຽດ ຈະບໍ່ເຫັນລົມ ແລ້ວມັນຈະແຂງຕຶງ ຈະເກີດສະຕິເກີດດັບແລ້ວມັນແຂງຢູ່ຈັ່ງຊີ້ນະ. 3-4 ຊົ່ວໂມງ, 2-3 ຊົ່ວໂມງ, 4-5 ຊົ່ວໂມງ ຈະດຶງຈົນມັນອີ່ມພຸ້ນແຫຼະ. ອີ່ມແລ້ວມັນຈະອອກມາເອງ, ມັນຈະດີດປຶກ ຕາຈະສະຫວ່າງ, ຈິດໃຈຈະໂລ່ງເບົາບາງ, ຈະບໍ່ມີຫຍັງເລີຍ. ປຽບສະເໝືອນກັບມັນຢູ່ໃນຄວາມສຸກ ອີ່ມເອີບປີຕິ ເປັນເມັດພລອຍນີ້, ລົມເປັນເມັດພລອຍນີ້ ອີ່ມເອີບປີຕິ ເຫັນຜູ້ໃດກໍສົງສານໄປໝົດເລີຍ. ຢາກສອນຄົນ, ຢາກບອກຄົນ, ຢາກອະນຸເຄາະຄົນ. ມັນເປັນກິເລດທີ່ລະອຽດທີ່ສຸດໂຕນີ້ນະ. ເຂົ້າເປັນຂັ້ນລົມທີສາມ ມັນຍັງບໍ່ທັນເປັນອັນນັ້ນເດ້. ລົມເມັດພລອຍຍັງບໍ່ທັນເປັນອັນວິມຸດ, ຍັງຕິດໃນສຸກຢູ່, ຍັງເປັນໂລກິຍະ, ຍັງບໍ່ແມ່ນໂລກຸດຕະລະ. ເພາະວ່າມັນຕິດໃນສຸກ, ພໍໃຈໃນສຸກ, ໃນອີ່ມເອີບ, ໃນປີຕິ. ແຕ່ວ່າເຮົາໃຊ້ກຳລັງສະມາທິສະມະຖະນີ້ ໃຊ້ກຳລັງຕັດຄວາມຄິດ, ຕັດຄວາມປຸງແຕ່ງ, ຕັດຄວາມໂທສະ ໂມຫະ ໂລພະ, ຕັດທຸກສິ່ງທຸກຢ່າງ, ຕັດຄວາມຍຶດຕິດ, ຕັດຄວາມຢາກຮ້າຍ ຢາກບໍ່ພໍໃຈ, ພໍໃຈ, ມັນຕັດໝົດ, ມັນມີກຳລັງ, ກຳລັງມັນພຽງພໍ. ເພາະສະນັ້ນ ເຮົາຈົ່ງມີຄວາມພຽນ ແລະ ມີຄວາມຕັ້ງໃຈເບິ່ງລົມ. ຄວາມພຽນຄືເບິ່ງລົມ. ໃຜບໍ່ໄດ້ເລື່ອງລົມ ໃຫ້ເປັນເບິ່ງຈິດແທນ. ເບິ່ງຈິດ, ເບິ່ງຄວາມພໍໃຈ ແລະ ຄວາມບໍ່ພໍໃຈ. ມັນເວທະນາເກີດກໍໃຫ້ເບິ່ງ, ມັນທຸກກໍໃຫ້ເບິ່ງ, ມັນພໍໃຈກໍໃຫ້ເບິ່ງ, ບໍ່ພໍໃຈກໍໃຫ້ເບິ່ງ, ມັນຍິນດີກັບຫຍັງກໍໃຫ້ເບິ່ງ, ມັນບໍ່ຍິນດີກັບຫຍັງກໍໃຫ້ເບິ່ງ. ຄົນທີ່ມັນພໍໃຈ, ຄົນທີ່ມັນບໍ່ພໍໃຈ. ເພາະວ່າເຮົາບວດມາ, ທຸກຄົນບວດມາຕ້ອງການຄວາມພົ້ນທຸກ, ຕ້ອງການປະຕິບັດທຳອອກຈາກທຸກ. ບໍ່ໄດ້ມາບວດເປັນສານຕັດສິນຜູ້ນັ້ນ, ສານຕັດສິນຜູ້ນີ້, ບໍ່ໄດ້ບວດມາເປັນລູກນ້ອງພະຍາມານ. ຖ້າເກີດເຮົາບວດມາເປັນລູກນ້ອງພະຍາມານ ຄືຄົນຕໍ່ຕ້ານເລື່ອງທຳ, ຟັງທຳແລະຕໍ່ຕ້ານ ແລະບໍ່ພໍໃຈ. ບໍ່ພໍໃຈຫຍັງ? ບໍ່ພໍໃຈກິເລດ ແລະມັນກໍເລີຍຕໍ່ຕ້ານເລື່ອງທຳ, ຕໍ່ຕ້ານວ່າບໍ່ຖືກ, ບໍ່ຖືກກິເລດມັນ. ເພາະສະນັ້ນ ເຮົາບວດມາເພື່ອຄວາມພົ້ນທຸກ, ອອກຈາກທຸກ, ປະຕິບັດທຳ, ບູຊາອົງສຳມາສຳພຸດທະເຈົ້າ. ບໍ່ໄດ້ບວດມາຕາມກິເລດ, ເຮົາບວດມາເພື່ອລະກິເລດ, ລະຄວາມພໍໃຈ ແລະບໍ່ພໍໃຈ. ບໍ່ໄດ້ບວດມາເປັນລູກນ້ອງພະຍາມານ. ເພາະສະນັ້ນ ເຮົາບວດມາເພື່ອລະ, ເພື່ອປ່ອຍ, ເພື່ອວາງ, ເພື່ອອອກຈາກທຸກ, ເພື່ອພົ້ນຈາກທຸກ, ເພື່ອຄວາມວ່າງເປົ່າ. ສຸນຍະຕາ. ນັ້ນນີ້ ຊິເວົ້າເລື່ອງລົມຂັ້ນທີສາມ. ລົມຂັ້ນທີສາມນີ້ ໂຕນີ້ຕ້ອງຊ່ຽວຊານສຸດໆ ເຊິ່ງຈະເຂົ້າເຖິງລະດັບຂັ້ນລົມຂັ້ນທີສາມ. ຖ້າໃຜບໍ່ຊ່ຽວຊານຈະເຂົ້າບໍ່ເຖິງຈຸດຕົງນີ້. ຖ້າຜູ້ໃດເຂົ້າເຖິງຈຸດຕົງນີ້ ຟັງແລ້ວຈະເຂົ້າໃຈວ່າຄູບາເວົ້າເປັນເລື່ອງຈິງ. ລົມຂັ້ນທີສາມນີ້ ມັນຈະເປັນເມກ ນາທີດຽວ ດຶງລົມເຂົ້າອອກສາມບາດ, ດຶງປຸບປ່ອຍອອກ, ດຶງປຸບປ່ອຍອອກ, ມັນຈະລະອຽດເລີຍ. ດຶງປຸບ ຄັ້ງທີສາມ ຄັ້ງທີສີ່ປຸບ ບໍ່ຮອດນາທີເລີຍ, ປຸບ ຈະແຂງເປກເລີຍ. ດຶງເຂົ້າ ນັ່ງໄປ 1 ຊົ່ວໂມງ 2 ຊົ່ວໂມງ ປຸບ ປຽບສະເໝືອນກັບເຮົານັ່ງນີ້ໃນເມກນີ້ ນັ່ງເໜືອລົມນີ້ ເຮົາຈະບໍ່ເຈັບ ເພາະກະຊິລົມມັນຊິນແລ້ວ ຈະບໍ່ເຈັບບໍ່ປວດ. ນັ່ງ 2-3 ຊົ່ວໂມງ 4-5 ຊົ່ວໂມງ ນັ່ງປຶບ ມັນອີ່ມ ນີ້ ດຶງເປັນເມກເລີຍ ຈະບໍ່ມີລົມເລີຍ ຈະລະອຽດເລີຍ ຈະແຂງເປັກຢູ່ຫັ້ນ ແຂງປຶບ ດູ ປັນຍາມັນເຫັນແຕ່ຄວາມເກີດດັບ ເກີດດັບ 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 ເກີດດັບຢູ່ນີ້ ມັນປຸງແຕ່ງ ຈະບໍ່ມີຄວາມປຸງແຕ່ງຫຍັງເລີຍ. ເຂົ້າຊານນີ້ຈະບໍ່ມີຄວາມຄິດເລີຍ ຈະບໍ່ມີຄວາມປຸງແຕ່ງເລີຍ ມັນຈະເຫັນແຕ່ລົມຢ່າງດຽວ ລະອຽດປຶບ ແຂງເປັກ ມັນອີ່ມແລ້ວມັນຈະອອກເລີຍ ອອກຈາກມັນເອງ ມັນດີດເອງ ມັນເຂົ້າມັນເອງ. ເວລາເຂົ້າທ່ານອນຄືກັນ ປຶບ ດຶງລົມປຶບນີ້ ເອນໄປປຶບນີ້ ມັນຈະແຂງປຶບ ມັນຈະດັບປຶບເລີຍ. ພຸ້ນ ຕີ 4 ຕີ 5 ມັນຈະອອກຈາກສະມາທິມັນເອງໄດ໋. ຖ້າມັນອີ່ມແລ້ວມັນຈະອອກມັນເອງ ມັນເຂົ້າມັນເອງ ມັນອອກມາເອງ. ອັນນີ້ຄືເອີ້ນວ່າລົມໂອໂຕ້ ລົມທີ່ມັນຊ່ຽວຊານແລ້ວ. ຄັນລົມຊ່ຽວຊານແລ້ວ ມັນເປັນຈິດຕະພາວະນາບາດນີ້ ມັນເຫັນຫຍັງ ມັນຈະ ພິຈາລະນາຂອງມັນເອງ. ເຫັນປຶບ ສາຍຕາເຫັນປຶບ ມັນຈະພິຈາລະນາວ່າ ໂອ້ ອະນິດຈັງ ບໍ່ທ່ຽງ. ຫູໄດ້ຍິນປຶບ ຈະມ່ວນຈະຫຍັງ ຈະພໍໃຈຫຼືບໍ່ພໍໃຈ ມັນຮູ້ ມັນຈະຕັດເອງເລີຍ ເປັນໂອໂຕ້ຂອງມັນເລີຍ. ໄດ້ກິ່ນ ລິ້ນ ລິ້ມລົດ ມັນຈະຕັດມັນເອງທຸກສິ່ງທຸກຢ່າງ. ຄວາມພໍໃຈ ຫຼືຄວາມບໍ່ພໍໃຈ ມັນເບິ່ງ ມັນຈະເປັນກຳລັງເໜືອມະຫາສານໂຕນີ້ນັ້ນ. ໃຜໄດ້ເຂົ້າມາຮອດຈຸດຕົງນີ້ນະ ຄວາມສຸກນີ້ຫາປະມານບໍ່ໄດ້ເລີຍ. ເໝືອນກັບຢູ່ໃນເມກສີຄາມເລີຍ. ເພາະສະນັ້ນ ນັກພາວະນາ ຢ່າກວາດຂີ້ເຫຍື້ອບ້ານຜູ້ອື່ນເຂົາ, ພະຍາຍາມກວາດຂີ້ເຫຍື້ອບ້ານຕົວເອງໃຫ້ຂາວສະອາດ. ທາດສີ່ຂັນຫ້າເຮົານີ້ນະ ເຮົາບໍ່ຕ້ອງໄປເບິ່ງຜູ້ອື່ນນີ້ນະ, ເບິ່ງແຕ່ໂຕເອງນີ້ນະ. ເຮົາຄືຄູບານີ້ຮຽນໜັງສືບໍ່ເປັນ, ບໍ່ເປັນໜັງສື, ໜັງສືເປັນໜ້ອຍດຽວ. ຄູບາອ່ານໜັງສືບໍ່ຄ່ອຍເກັ່ງພໍປານໃດ, ແຕ່ວ່າຄູບາເບິ່ງແຕ່ທາດສີ່ຂັນຫ້ານີ້ ພາວະນາເບິ່ງແຕ່ໂຕເອງນີ້ນະ, ບໍ່ເບິ່ງຜູ້ອື່ນນະ. ເບິ່ງຕັບໄຕໄສ້ປອດ ໜ້າທີ່ມາທຳງານ ອັນທາດດິນທຳງານຫຍັງ? ເຮົາເບິ່ງແຕ່ທາດສີ່ຂັນຫ້ານີ້ ຕັບໄຕໄສ້ພຸງ ມັນທຳງານຫຍັງ? ທຳງານຫຍັງ? ທຳງານຫົວໃຈນີ້ ກ້າມນີ້ ມັນເຮັດໄຟ ເຮັດໃຫ້ຕັບ ຫົວໃຈເຕັ້ນຕຶບ ຕຶບ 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 ເຮັດໃຫ້ຕັບໄຕໄສ້ພຸງທຳງານ ເຮັດໃຫ້ປອດລົມ ຍືດຍື່ນເຂົ້າ ຍືດຍື່ນອອກ ເຮັດມັນ ເວລາສານອາຫານໄປ ມັນຈະບິດເຂົ້າບິດນ້ຳເປັນເຊວໃນຮ່າງກາຍ ທີ່ເຫຼືອກໍເປັນຂີ້ອອກມາ ໃຫ້ເປັນເຊວອອກມາຕາມຫູ ຕາມໃບໜ້າໃບຕາ ໃຫ້ມັນສວຍງາມ ໃຫ້ຜິວຂາວ. ເຮັດໜ້າທີ່ຂັບຖ່າຍ ນ້ຳມັນກອງ ເຮັດໜ້າທີ່ຫຍັງ? ໝາກໄຂ່ຫຼັງ ເຮັດໜ້າທີ່ໃຫ້ ທີ່ເຫຼືອມັນເປັນຍ່ຽວ ທີ່ເຫຼືອເປັນນ້ຳອະສຸຈິ ທີ່ເຫຼືອກໍເປັນນ້ຳເລືອດ ນ້ຳລາຍ ນ້ຳໜອງ ນ້ຳບີ ນ້ຳສະເຫຼດ. ມັນເຮັດໜ້າທີ່ຫຍັງ? ໃຫ້ມັນພິດສະໝອງ ເສັ້ນຜົມເຮັດໜ້າທີ່ຫຍັງ? ຫຼໍ່ລ້ຽງ ດຶງເສັ້ນຜົມ ລ້ຽງນ້ຳ ກໍຄືໄປຫຼໍ່ລ້ຽງສະໝອງ ໃຫ້ມັນມີຄວາມຄິດ ແລະ ຄວາມຈຳ ໃຫ້ມີປັນຍາ ໃຫ້ມັນເດີນ. ເພາະວ່າຈິດນີ້ເປັນນາຍ ກາຍເປັນບ່າວ ມັນສັ່ງຮ່າງກາຍເຮັດຫຍັງກໍໄດ້. ຖ້າເຮົາມີສະຕິ ເຮົາບໍ່ເພີດເພີນກັບຄວາມຄິດ ເຮົາບໍ່ເຮັດກັບມັນ ເຮົາຕັດມັນໂດຍມີສະຕິ ເອົາສະຕິ ເອົາສະຕິ ເອົາກຳລັງຂອງສະມາທິສະມະຖະນີ້ໄປຕັດ ໃຫ້ໄປເລື່ອງທີ່ດີຢ່າງດຽວ ໃຫ້ໄປສູ່ຄິດໃນສິ່ງທີ່ດີໆ ແລ້ວກະດ້ວຍກາຍ ວາຈາ ໃຈ. ຖ້າເກີດເຮົາເຮັດດີແລ້ວ ຄິດດີແລ້ວ ການເວົ້າອອກມາດີ ການກະທຳມັນກໍຕ້ອງອອກມາດີ ຢູ່ສາມຢ່າງນີ້. ບໍ່ເຮັດບາບທັງປວງ ເຮັດກຸສົນໃຫ້ເຖິງທີ່ສຸດ ລ້າງຈິດໃຫ້ຕົວເອງໃຫ້ຂາວສະອາດ. ເອົາຫຍັງລ້າງ? ກໍເອົາສະມາທິສະມະຖະນີ້ ລ້າງຄວາມລາຄະ ໂທສະ ໂມຫະ ລ້າງຄວາມພໍໃຈ ລ້າງຄວາມບໍ່ພໍໃຈ ລ້າງທັງຂີ້ເຫຍື້ອອອກຈາກຈິດໃຫ້ໝົດ ມັນກໍຂາວສະອາດ. ສຸດທ້າຍມັນກໍໄປສູ່ສຸຄະຕິ. ສາທຸ ຈະເລີນພອນ.